ສະບາຍດີ ແລະ ສະຫວັດດີໝູ່ເພື່ອນພໍ່ແມ່ພີ່ນ້ອງປ້ອງປາຍເນາະ. ມື້ນີ້ມາພົບພໍ້ກັບໂອເປ້ເຊໂນຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກະນີ້ແຫຼະ ແຕ່ລະມື້ແຕ່ລະເດເນາະ ຫິ້ວເຄື່ອງຫິ້ວຂອງ. ຫຼັງຈາກທີ່ເລີກຈາກວຽກຈາກງານເນາະ ຫຼືວ່າຫຼັງຈາກທີ່ເສັດສິ້ນຈາກໜ້າທີ່ວຽກງານໃນແຕ່ລະມື້ນີ້ກະ ໃນແຕ່ລະມື້ແຕ່ລະເດນີ້ກະບໍ່ຮູ້ວ່າຈັກຊິເຮັດກິນຫຍັງເນາະ. ຊ່ວງນີ້ກະອາກາດຮ້ອນອົບເອົ້າເນາະ ແຕ່ມື້ນີ້ອາກາດຮ້ອນອົບເອົ້າ ແຕ່ຕອນນີ້ຝົນຕົກເດ້ພີ່ນ້ອງເອີຍ. ມື້ເຊົ້ານີ້ຮູ້ສຶກວ່າອົບເອົ້າແຮງ ແຕ່ຕອນນີ້ຮູ້ສຶກວ່າຝົນກຳລັງຕົກ ກະຖືວ່າ ຫຼືວ່າມັນຮ້ອນອົບເອົ້າ ແບບວ່າຄ້າຍໆຝົນຊິຕົກນີ້ນະ ແຕ່ຕອນນີ້ກະຕົກມາແລ້ວ ກະຖືວ່າໂຊກດີໄປ. ຫວັງວ່າມື້ນີ້ອາດຈະແບບວ່າ ເວລານອນນະນະ ອາດຈະເຢັນເນາະ. ບ່າວເປ້ກະຫວັງວ່າອາດຈະເຢັນ ຫວັງວ່າມັນຊິບໍ່ຮ້ອນອົບເອົ້າ ເພາະວ່າເຮົາກະຕ້ອງການເວລາພັກຜ່ອນ ຫຼືວ່າຕ້ອງການເວລາພັກອີ່ຫຍັງນູ້ນນີ້ນັ້ນນະນະ. ຄືເກົ່າຄືເດີມພີ່ນ້ອງ ມື້ນີ້ກະມາພັກເຊົາຢູ່ໃນຕົ້ນໂພຕົ້ນເກົ່າຕົ້ນເດີມ ແລ້ວກະຊອຍເກົ່າຊອຍເດີມ ຊອຍທີ່ບ່າວເປ້ຍ່າງປະຈຳ ຍ່າງທຸກວັນນີ້ແຫຼະເນາະ. ອັນນີ້ກະກຳລັງ ຕອນນີ້ກະກຳລັງຊິຍ່າງກັບຫ້ອງ ດຽວຈະໃຫ້ເບິ່ງພາບບັນຍາກາດທາງດ້ານໜ້ານີ້ ເບິ່ງ ໂອ້ ຝົນຕົກແປັບໜຶ່ງແລ້ວກະ ໂອ້ ຝົນຕົກແປັບໜຶ່ງແລ້ວກະຮູ້ສຶກວ່າ ໂອ້ ແດດຊິອອກອີກແລ້ວພຸ້ນ. ນີ້ຊອຍທີ່ບ່າວເປ້ຍ່າງໄປທຳງານ ທາງໜ້າກໍຈະເປັນຕະຫຼາດ ທາງຫຼັງນີ້ກໍຈະເປັນຕະຫຼາດ ທາງໜ້າ ທາງພຸ້ນກໍເປັນຕະຫຼາດຄືກັນເນາະ. ມັນມີສອງຕະຫຼາດ ບ່ອນທີ່ບ່າວເປ້ຢູ່ ຖືວ່າສະດວກສະບາຍ ບໍ່ຄ່ອຍຫຍຸ້ງຍາກກັບຂອງຢູ່ຂອງກິນດອກ ພຽງແຕ່ເຮົາຂະຫຍັນເຮັດຫຼືບໍ່ອີ່ຫຍັງເທົ່ານັ້ນແຫຼະເນາະ. ຂໍແຕ່ຂະຫຍັນເຮັດ ກໍຖືວ່າກັບເຂົ້າກັບນ້ຳນີ້ບໍ່ຍາກ. ອີກຢ່າງກໍບ່າວເປ້ກໍຊື້ມາທຸກມື້ເນາະ ອີກຢ່າງກໍບໍ່ໄດ້ໃຊ້ຕູ້ເຢັນນະນະ ເຮົາກໍບໍ່ໄດ້ໃຊ້ຕູ້ເຢັນ ເພາະວ່າບ່າວເປ້ກໍຢູ່ໃນຕະຫຼາດເນາະ ບໍ່ໄດ້ຫຍຸ້ງຍາກກັບຊິແຊ່ເຄື່ອງແຊ່ຂອງດອກ ເພາະວ່າຊື້ມາເຮັດກິນມື້ໜຶ່ງແລ້ວກໍແລ້ວ ບໍ່ໄດ້ຊື້ມາແຊ່ຕູ້ອີ່ຫຍັງນູ້ນນີ້ນັ້ນເນາະ. ດຽວຂໍອະນຸຍາດເຂົ້າຫ້ອງແປັບໜຶ່ງ ດຽວມາເຈີກັນໃໝ່. ຕອນນີ້ກະເຂົ້າມາຮອດຫ້ອງເປັນທີ່ຮຽບຮ້ອຍ ອາດຈະພາບມືດໆເນາະ ເພາະວ່າຍັງບໍ່ໄດ້ເປີດໄຟ. ໂອ້ ຮ້ອນອົບເອົ້າຄືເກົ່າ ເວລາເຂົ້າມາຫ້ອງ. ໂອ້ ມື້ນີ້ຝົນຕົກ ຝົນສາດເຂົ້າມາຈົນຊິຮອດປະຕູໜ້າຫ້ອງຂ້ອຍ. ໂອ້ ຝົນສາດ ເພາະວ່າອັນນີ້ຈະເປັນບ່ອນຕາກເຄື່ອງເນາະ ບ່ອນຕາກເຄື່ອງທີ່ບ່າວເປ້ຕາກທຸກມື້ທຸກວັນນີ້ແຫຼະ ນີ້ແຫຼະ ຈະເປັນບ່ອນນີ້ເລີຍ. ຖ້າວ່າຊັກເຄື່ອງຍາມໃດນີ້ ເຮົາກໍຕ້ອງຟ້າວກູ້ເນາະ ເພາະວ່າຖ້າບໍ່ທັນແບບຕາກໄວ້ນີ້ ຝົນສາດໃສ່ຮຽບຮ້ອຍ. ເຂົ້າຫ້ອງກ່ອນ ໄດ້ເວລາແລ້ວ ໄດ້ເວລາພັກຜ່ອນເນາະ. ຫຼັງຈາກທີ່ເລີກວຽກງານມາແຕ່ລະມື້ກໍເຮັດກັບເຂົ້າກິນນ້ຳ ເຮັດກັບເຂົ້າກັບນ້ຳກິນເອງ ແລ້ວກໍພັກຜ່ອນ ຕຽມໂຕສູ່ງານຕໍ່ແຕ່ລະມື້. ບໍ່ໄດ້ມີອີ່ຫຍັງມາກມາຍດອກເນາະພີ່ນ້ອງເນາະ. ຈັ່ງໃດກໍຝາກໃຫ້ກຳລັງໃຈແດ່ເດີພີ່ນ້ອງເດີ ຝາກໃຫ້ກຳລັງໃຈບ່າວເປ້ເຊໂນຄືເກົ່າຄືເດີມເນາະພີ່ນ້ອງເນາະ. ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວກໍຄົນລະໜຶ່ງໄລເປັນກຳລັງໃຈ. ມື້ນີ້ກໍເປັນອີກມື້ໜຶ່ງເນາະທີ່ເມື່ອຍ ບ່າວເປ້ກໍຮູ້ສຶກບໍ່ສະບາຍປານໃດ ຫາກະສອງມື້ລະ ສອງມື້ສາມມື້ ເປັນຫຍັງເກາະ ແສບຄໍ ແລ້ວກໍ ແຕ່ບໍ່ມີໄອເນາະ ແຕ່ວ່າຮູ້ສຶກວ່າມີນ້ຳມູກຕະຫຼອດຫັ້ນນະ. ຈະຜ່ອນເລື່ອງຂອງຫວານ ແລ້ວກໍຂອງເຢັນເນາະ ແຕ່ວ່າຊິໃຫ້ຂາດເລີຍກໍຂາດບໍ່ໄດ້ດອກ ເພາະວ່າຖ້າວ່າບໍ່ໄດ້ກິນຫວານ ບໍ່ໄດ້ກິນເຢັນນີ້ ມັນກໍຮູ້ສຶກແບບວ່າບໍ່ຄ່ອຍແລ້ວຫັ້ນນະ ກໍເລີຍແບບວ່າ ແຕ່ວ່າກໍເບົາໆລົງໜ້ອຍໜຶ່ງເນາະ ແຕ່ກໍໃກ້ໆແລ້ວລະ ໃກ້ຫາຍແລ້ວລະ ເພາະວ່າສອງມື້ສາມມື້ມານີ້ຮູ້ສຶກປວດຫົວບໍ່ສະບາຍ ເຮັດງານກໍຮູ້ສຶກວ່າຫງຸດຫງິດ ຫງຸດຫງິດໃນກະຕົນກະໂຕຂອງເຮົານີ້ນະ ມັນແບບວ່າເຮັດອີ່ຫຍັງກໍຄ່ອນຂ້າງຈະຫງຸດຫງິດງ່າຍແລ້ວນະ. ມີໃຜທີ່ເປັນຄືກັນບໍ່ ສຳລັບຄົນທີ່ທຳງານກາງຄືນເນາະ? ອີກຢ່າງເຮົາກໍພັກຜ່ອນໜ້ອຍແດ່ ອີກຢ່າງກໍບໍ່ມີມື້ຢຸດ ແລ້ວກໍບໍ່ມີມື້ພັກຜ່ອນ. ຫຼາຍຄົນກໍຖາມມາວ່າ ບ່າວເປ້ພັກ ເອີຍ ຢຸດມື້ໃດເນາະ? ຫຼືວ່າທຳງານນີ້ຢຸດມື້ໃດເນາະ. ສຳລັບງານຂອງບ່າວເປ້ເຮັດນີ້ກໍຄືບໍ່ມີມື້ຢຸດເນາະ, ຢຸດກໍແບບວ່າຄ້າຍໆກໍຄືບໍ່ຢຸດເນາະ, ຈະເລີກໄວມື້ໜຶ່ງ ມື້ວັນອາທິດເທົ່ານັ້ນເນາະ ທີ່ບ່າວເປ້ເລີກໄວ ເພາະວ່າຈັນຮອດເສົານີ້ ທຳງານຈັນຮອດເສົານີ້ກໍເລີກງານປົກກະຕິ, ແຕ່ວ່າວັນອາທິດນີ້ກໍຈະລົງງານຊ້າໜ້ອຍໜຶ່ງ ເພາະວ່າເຮົາລົງໄປຈັດບິນລູກຄ້ານະ. ແຕ່ວ່າຫຼັງຈາກທີ່ສຽງລົດຜ່ານ ຕ້ອງຂໍໂທດຂໍອະໄພເນາະ ພີ່ນ້ອງເນາະ, ເພາະວ່າຕຶກທີ່ບ່າວເປ້ຢູ່ນີ້ກໍຄ່ອນຂ້າງຈະຕິດຊອຍທີ່ເຂົາໄປມານັ້ນນະ, ອາດຈະມີສຽງລົບກວນເຂົ້າມາແດ່ ຕ້ອງຂໍໂທດຂໍອະໄພເນາະ. ເຮົາສະແລະຕໍ່ກັນ ຮອດທຳງານເນາະ ວັນອາທິດເນາະ ກະຢຸດ ກະຄືວ່າບໍ່ຢຸດເນາະ, ເພາະວ່າອີກຢ່າງກະລົງໄປຈັດບິນລູກຄ້າໃນວັນອາທິດນະ. ຫຼັງຈາກທີ່ຈັດບິນແລ້ວ ຫຼືວ່າອີ່ຫຍັງນູ້ນນີ້ນັ້ນແລ້ວ ສົ່ງລູກຄ້າລຽບຮ້ອຍແລ້ວນີ້ກະຂຶ້ນມາພັກຜ່ອນເນາະ, ອາດຈະເລີກໄວແດ່. ທຳງານວັນອາທິດກະປະມານ 5-6 ຊົ່ວໂມງເນາະ ຈະປະມານນັ້ນ. ກະຊິຢຸດກະຄືວ່າບໍ່ຢຸດ ແຕ່ວ່າມັນກັບຂຶ້ນມານີ້ ມັນກະບໍ່ໄດ້ນອນພັກຜ່ອນພໍປານໃດດອກ, ເພາະວ່າມັນກະແບບວ່າເຮົາບໍ່ໄດ້ຢຸດເຕັມມື້ນັ້ນນະ, ເຮົາກະຖືວ່າບໍ່ແມ່ນວັນພັກຜ່ອນຂອງເຮົານະເນາະ. ເວົ້າງ່າຍໆກໍເລີຍ ກໍຄືວ່າງານທີ່ບ່າວເປ້ເຮັດນີ້ກໍຄືບໍ່ມີມື້ຢຸດເນາະ, ບໍ່ໄດ້ຢຸດ ເມື່ອຍຢູ່ ແຕ່ວ່າກໍຂາດງານບໍ່ໄດ້ ແລ້ວກໍຢຸດງານບໍ່ໄດ້ ເປັນໄຂ້ສອງສາມມື້ນີ້ກໍເລີຍຈົນເຊົາ ຈົນຊິເຊົາເນາະ ຈົນຊິເຊົາ. ເວົ້າງ່າຍໆເປັນໄຂ້ຫຍັງກໍຈົນເຊົາຄາງານຫັ້ນນະ. ອີກຢ່າງເຮົາຂາດງານບໍ່ໄດ້ແດ່ ຈັ່ງໃດກໍສູ້ໆຄືເກົ່າແລ້ວແຫຼະ ກໍຝືນຮ່າງກາຍລົງໄປເຮັດຄູ່ມື້ນັ້ນແຫຼະເນາະ ເພາະວ່າເຮົາຕ້ອງກິນຕ້ອງໃຊ້ຕ້ອງໃຊ້ຈ່າຍແລ້ວນະ. ຮ້ອນອົບເອົ້າ ຝົນຕົກແບບຊີ້ເດ້ ຄິດຮອດບັນຍາກາດທາງບ້ານເດ້ເນາະ. ເປ້ເຊື່ອວ່າຫຼາຍໆຄົນນີ້ທີ່ຢູ່ໄກບ້ານໄກເມືອງເນາະ ເຫັນບັນຍາກາດຝົນຕົກ ຫຼືວ່າເຫັນບັນຍາກາດອີ່ຫຍັງຕ່າງໆເນາະ ແລ້ວກະຊິມີຄວາມຮູ້ສຶກຄິດຮອດບ້ານເນາະ. ແຕ່ບໍ່ເປັນຫຍັງພີ່ນ້ອງເອີຍ ຈັ່ງໃດກະເຮົາກະ ບ້ານເຮົາກະສ່ຳບ້ານເຮົານັ້ນແຫຼະ. ດຽວເຮົາເກັບເງິນເກັບຄຳໄດ້ ຫຼືວ່າເຮົາຕັ້ງຫຼັກປັກຖານໄດ້ ຫຼືວ່າເຮົາມີເງິນສັກກ້ອນທີ່ຈະຕັ້ງຕົນຕັ້ງໂຕນັ້ນນະ ເຮົາກະຄ່ອຍກັບໄປໃຊ້ຊີວິດຢູ່ທາງບ້ານເຮົາເນາະ. ມັນບໍ່ສາຍດອກ ຖ້າວ່າເຮົາມີເຫື່ອມີແຮງ ຫຼືວ່າເຮົາມີເງິນມີຄຳນະ ເຮົາຄ່ອຍກັບໄປໃຊ້ຊີວິດຢູ່ກັບຄອບຄົວເນາະ. ຈັ່ງໃດກະຕອນນີ້ຍັງມີເຫື່ອມີແຮງຢູ່ ກໍສູ້ໆກັນກ່ອນເນາະ. ຈັ່ງໃດກໍບ່າວເປ້ກໍເປັນກຳລັງໃຈໃຫ້ທຸກຄົນເນາະ ບໍ່ວ່າຊິຢູ່ທາງໃກ້ທາງໄກ ຫຼືວ່າພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວທີ່ຢູ່ຕ່າງປະເທດ ຫຼືວ່າໄປທຳງານໄກບ້ານໄກເມືອງອີ່ຫຍັງນັ້ນນັ້ນ ກໍສູ້ໆເນາະ. ເປັນກຳລັງໃຈໃຫ້ກັນນີ້ແຫຼະພີ່ນ້ອງເອີຍ. ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວກໍເຂົ້າມາເປັນກຳລັງໃຈໃຫ້ກັນໄດ້ພີ່ນ້ອງເດີ. ບ່າວເປ້ກໍຄືກັນເນາະ ທີ່ຫ່າງໄກບ້ານໄກເມືອງ ກໍບໍ່ໄດ້ກັບບ້ານ ແລ້ວກໍຄ່ອນຂ້າງຈະເຫິງນັ້ນແຫຼະ ກໍມີຄວາມຄິດຮອດຄິດເຖິງບ້ານຢູ່ດອກ ແຕ່ວ່າເຮົາກໍຍັງສູ້ຊົນໄປກ່ອນ ເພາະວ່າມີໜ້າທີ່ພາລະ ເອີຍ ມີພາລະໜ້າທີ່ທີ່ຕ້ອງຮັບຜິດຊອບນະ. ໂອເຄເນາະພີ່ນ້ອງເນາະ ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ບ່າວເປ້ກໍບໍ່ມີອີ່ຫຍັງມາກມາຍດອກພີ່ນ້ອງເນາະ. ຈັ່ງໃດກໍຝາກໃຫ້ກຳລັງໃຈເຊິ່ງກັນແລະກັນເນາະພີ່ນ້ອງເນາະ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.